ສະບາຍດີເທຣດເດີທຸກຄົນ, ສຳລັບມື້ນີ້ເນາະ ຂ້ອຍຈະມາສອນວິທີແກ້ໄຂບັນຫາເນາະ ເມື່ອເວລາເຮົາລືມລະຫັດເຂົ້າສູ່ລະບົບເນາະ. ຫຼາຍໆຄົນອາດຈະເຄີຍພົບເນາະບັນຫານີ້ ເມື່ອເຮົາຕັ້ງບັນຊີເທຣດມາດົນແລ້ວເນາະ ເນາະ ແຕ່ວ່າລືມລະຫັດເຂົ້າລະບົບເນາະ. ສະນັ້ນ ຂ້ອຍຈະມາສອນວິທີແກ້ໄຂເນາະ ເມື່ອເຮົາລືມແລ້ວ ເຮົາຈະເຮັດແບບໃດຈຶ່ງຈະເຂົ້າລະບົບ BX Trade ໄດ້ຄືເກົ່າ. ເມື່ອເຮົາລືມເນາະ ແຕ່ວ່າເຮົາຍັງຈື່ເມວຢູ່ເນາະທຸກຄົນເນາະ ແຕ່ວ່າເຮົາລືມລະຫັດເນາະ. ຖ້າວ່າເຮົາກົດເຂົ້າສູ່ລະບົບນີ້ມັນຈະບໍ່ໄດ້ທຸກຄົນ ເຫັນບໍ່? ມັນຈະຂຽນໂຊຂຶ້ນມາເນາະວ່າອີເມວ ແລະ ລະຫັດເຮົານີ້ບໍ່ຖືກຕ້ອງເນາະ. ສະນັ້ນ ຖ້າວ່າເຮົາລືມ ໃຫ້ທຸກຄົນກົດເຂົ້າໃສ່ບ່ອນນີ້ເນາະທຸກຄົນເນາະ ທາງກ້ອງເນາະ ລືມລະຫັດຜ່ານ ໃຫ້ທຸກຄົນກົດໃສ່. ເມື່ອທຸກຄົນກົດໃສ່ໜ້ານີ້ແລ້ວເນາະ ໃຫ້ທຸກຄົນກົດເອົາອີເມວໃສ່ເນາະທຸກຄົນເນາະ ອີເມວໂຕທີ່ເຮົາສ້າງ BX ຫັ້ນເນາະ ແລ້ວເຮົາລືມລະຫັດເຂົ້າສູ່ລະບົບເນາະ ໃຫ້ທຸກຄົນວາງ Gmail ໃສ່. ມາ ດຽວເຮົາຈະມາວາງໃສ່ທຸກຄົນ. ເມື່ອເຮົາວາງ Gmail ໃສ່ສຳເລັດແລ້ວເນາະ ໃຫ້ທຸກຄົນກົດສົ່ງອີເມວເລີຍ. ເມື່ອເຮົາສົ່ງອີເມວເນາະ ມັນຈະໃຫ້ເປີດທຸກຄົນ ມັນຈະສົ່ງມາຫາທາງເມວເນາະ ໃຫ້ເຮົາກົດເຂົ້າໄປທາງ Gmail ເລີຍ. ເມື່ອເຮົາມາຢູ່ໜ້າເມວໃນໂຊນນີ້ເນາະທຸກຄົນເນາະ ມັນຈະຂຽນວ່າ Change Password ເນາະທຸກຄົນເນາະ ໃຫ້ເຮົາກົດໃສ່ເລີຍ. ເປີດໃນ Safari ເນາະ. ເມື່ອມາຢູ່ໜ້ານີ້ເນາະທຸກຄົນເນາະ ໂຕນີ້ມັນຈະໃຫ້ເຮົາສ້າງລະຫັດຜ່ານໃໝ່ເນາະທຸກຄົນເນາະ. ໂຕນີ້ຈະເປັນລະຫັດຜ່ານໃໝ່ເດີທຸກຄົນເດີ ໃຫ້ເຮົາສາມາດສ້າງໃໝ່ໄດ້ເລີຍເນາະ. ດຽວເຮົາຈະມາສ້າງລະຫັດຜ່ານໃໝ່ທຸກຄົນ. ລະຫັດໂຕນີ້ເນາະ ມັນຈະເປັນລະຫັດແປດໂຕເນາະທຸກຄົນເນາະ ແປດໂຕຂຶ້ນໄປເດີທຸກຄົນເດີ. ທຸກຄົນຈະໃຊ້ເປັນພາສາອັງກິດເນາະ ຕາມດ້ວຍຕົວເລກອີ່ຫຍັງກໍຕາມເນາະ. ເມື່ອເຮົາຕັ້ງແລ້ວໃຫ້ເຮົາຈື່ເນາະທຸກຄົນເນາະ. ມາ ດຽວເຮົາຈະມາຕັ້ງກັນເລີຍ. ເມື່ອເຮົາສ້າງລະຫັດຜ່ານໃໝ່ສຳເລັດເນາະທຸກຄົນເນາະ ໂຕນີ້ຈະເປັນລະຫັດໃໝ່ເດີທຸກຄົນເນາະ ໂຕນີ້ຈະເປັນຄອນເຟີມເນາະທຸກຄົນເນາະ. ເຮົາເອົາລະຫັດໂຕທີ່ເຮົາກອກໃສ່ຊ່ອງທີໜຶ່ງນີ້ມາວາງໃສ່ຊ່ອງທີສອງນີ້ອີກເນາະທຸກຄົນເນາະ. ເມື່ອເຮົາສຳເລັດແລ້ວເນາະທຸກຄົນເນາະ ເຮົາຣີເຊັດເລີຍທຸກຄົນ ຣີເຊັດພາສເວີດເນາະທຸກຄົນເນາະ ຣີເຊັດລະຫັດຜ່ານໃໝ່ທຸກຄົນ ເຮົາກົດຣີເຊັດເລີຍ. ສຳເລັດເນາະທຸກຄົນເນາະ ເຮົາຣີເຊັດລະຫັດຜ່ານໃໝ່ສຳເລັດແລ້ວເນາະ ໃຫ້ເຮົາມາລັອກອິນເຂົ້າລະບົບຄືນໃໝ່ເນາະ. ມາ ດຽວເຮົາຈະມາລັອກອິນກັນເລີຍທຸກຄົນ. ໃຫ້ເຮົາກົດລັອກອິນເຂົ້າໄປເລີຍເນາະທຸກຄົນເນາະ. ສະແດງວ່າເຮົາເຂົ້າມາໄດ້ແລ້ວເນາະທຸກຄົນເນາະ. ກໍມີແຕ່ໃຫ້ເຮົາມາໃສ່ລະຫັດ 2FA ເຮົາກໍຈະເຂົ້າລະບົບໄດ້ປົກກະຕິເລີຍເນາະ ເມື່ອເຮົາປ່ຽນລະຫັດຜ່ານເຂົ້າລະບົບແລ້ວເນາະທຸກຄົນເນາະ. ມາ ເນາະ ສະແດງວ່າເຮົາເຂົ້າມາໃນລະບົບ BX Trade ໄດ້ປົກກະຕິເນາະທຸກຄົນເນາະ. ຖ້າວ່າໃຜເນາະເຈີບັນຫານີ້ເນາະ ມັນສາມາດແກ້ໄຂໄດ້ທຸກຄົນ. ບໍ່ວ່າເຮົາຈະລືມລະຫັດທຸລະກຳ ລະຫັດ 2FA ຫຼືວ່າລະຫັດເຂົ້າສູ່ລະບົບ BX Trade ເນາະ ກໍຕາມ ມັນສາມາດແກ້ໄຂໄດ້ເນາະທຸກຄົນເນາະ. ສຳລັບຄລິບນີ້ຂອບໃຈເດີທຸກຄົນເດີ.